ໂອ້ ໝານໆໆ ພີ່ນ້ອງ. ສະບາຍດີເນາະທຸກຄົນເນາະ, ມື້ນີ້ຜົມຊິພາທຸກຄົນມາກາງກັບກັນເນາະທຸກຄົນເນາະ. ໂອ້ ຫູໜູໃໝ່ໆ ພີ່ນ້ອງ, ຫາກະພໍ້ໃໝ່ໆ ພີ່ນ້ອງ. ໂອ້ໂຫ ເສັດກູບາດນີ້. ຊິເອົາກັບຊິເນາະພີ່ນ້ອງເນາະ, ໄປເບິ່ງກັນວິທີກາງກັບໄປ. ຂັ້ນຕອນແລກເຮົາຊິຂຸດຂຸມກ່ອນເນາະພີ່ນ້ອງເນາະ. ນີ້ພີ່ນ້ອງ. ຂຸດອອກກວ້າງໆເລີຍພີ່ນ້ອງ. ຂຸດໄປເລີຍເນາະພີ່ນ້ອງເນາະ, ໃຫ້ມັນເໝາະກັບກັບເຮົາຊິໃສ່. ແຂງດີເນາະພີ່ນ້ອງເນາະ. ກໍອາດຊິບໍ່ແຈ້ງປານໃດເນາະພີ່ນ້ອງເນາະ. ໄດ້ຂຸດໄດ້ທີ່ແລ້ວເນາະ, ເຮົາກໍຊິເອົາກັບມາແທກເບິ່ງເນາະພີ່ນ້ອງເນາະ. ໄດ້ແລ້ວເນາະພີ່ນ້ອງເນາະ. ມີມັນເນາະພີ່ນ້ອງເນາະ, ເອົາມັນອ້ອຍເນາະ. ເຮົາພະຍາຍາມຢ່າໃຫ້ມືໄປຖືກມັນເນາະ, ເພາະໜູມັນໄດ້ກິນ ມັນຊິບໍ່ກິນເນາະ. ເຮົາກໍແປະຈັ່ງຊີ້ເນາະ ໃຫ້ມັນອອກມາຈັ່ງຊີ້, ແລ້ວເຮົາກໍເອົາກັບສຽບເຂົ້າໄປເນາະພີ່ນ້ອງເນາະ, ແບບນີ້ເນາະ. ພະຍາຍາມຢ່າໃຫ້ຖືກມືເຮົາເດັດຂາດ ຕົວມັນ, ເພາະເຮັດໃຫ້ໜູມັນໄດ້ກິນ ມັນຊິບໍ່ກິນ. ຫຼັງຈາກນັ້ນເຮົາກໍມາປັບ. ໂອ້ ໝານໆໆໆ ພີ່ນ້ອງ. ມັນຄືລັ່ນບໍ່ພີ່ນ້ອງ? ເອົາກາງໄປໂລດເນາະພີ່ນ້ອງເນາະ, ເບິ່ງເດີເນາະພີ່ນ້ອງ, ກາງແບບນີ້ເນາະພີ່ນ້ອງເນາະ. ໃສ່ໄປເຮົາກໍຊິເອົາຂອງມາປົກເນາະພີ່ນ້ອງເນາະ, ຕ້ອງຖົມກັບກ່ອນ, ຖົມກັບບໍ່ໃຫ້ເຫັນ ໃຫ້ເຫັນແຕ່ມັນຕົນເນາະ. ຖົມໄປ ຖົມໃຫ້ລະອຽດ ບໍ່ໃຫ້ໜູເຫັນເນາະ, ໃຫ້ໜູເຫັນກັບເຮົາເດັດຂາດ. ເຮົາຊິຈົກດິນເອົາອ້ອມໆມາໃສ່ເນາະ. ພະຍາຍາມຖົມໃຫ້ລະອຽດເນາະພີ່ນ້ອງເນາະ, ແຕ່ຕ້ອງລະວັງຢ່າໃຫ້ກັບໜີບມືເນາະພີ່ນ້ອງເນາະ, ເຈັບນີ້ຫຍ້ຽວຍອດແລ້ວແຫຼະ. ຫຼັງຈາກນັ້ນເຮົາກໍຊິຫາໄມ້ເນາະ, ຫັກໄມ້ເທາະອອມຫັ້ນມາປົກພີ່ນ້ອງ, ຫັກແບບນີ້ເນາະ. ປົກໃຫ້ລະອຽດພີ່ນ້ອງ, ໄດ້ຜົນ 100% ແລ້ວແຫຼະ. ມື້ອື່ນມາລຸ້ນນຳກັນພີ່ນ້ອງ. ປົກໃຫ້ລະອຽດເນາະພີ່ນ້ອງເນາະ. ຫຼັງຈາກນັ້ນເອົາດິນມາປົກພີ່ນ້ອງ. ເສັດແລ້ວເນາະພີ່ນ້ອງເນາະ, ມາລຸ້ນກັນມື້ອື່ນ. ໄປລຸ້ນນຳກັນຄັບ ຊິໄດ້ບໍ່ຄັບພີ່ນ້ອງ. ໄປ let's go ພີ່ນ້ອງເນາະ. ໂອ້ຍ ເປີດຂຶ້ນມາ. ໂອ້ ໂອ້ ໝານໆໆ ພີ່ນ້ອງ. ເຮົາກາງໄວ້ໄດ້ຫຼາຍຢູ່ເດີພີ່ນ້ອງເດີ. ມື້ນີ້ເອີ້ນວ່າຝົນຕົກເນາະພີ່ນ້ອງ. ໂອ້ ຊິໄປໄດ້ຖ່າຍເບິ່ງຕາມຫຼັງເດີ. ຕອນນີ້ຝົນຕົກ ພາໄປຍາມກ່ອນ. ໄປ let's go. ໝານໆ ພີ່ນ້ອງ. ນີ້ າບໍ່ທັນໄດ້ຖ່າຍເບິດເນາະ ເຮົາກໍຢ້ານແຕ່ຢ່າງດຽວ ພາວມາບຽກນຳເນາະທຸກຄົນເນາະ. ກໍເລີຍວ່າຖ່າຍໃຫ້ທຸກຄົນເບິ່ງແຄ່ຢ່າງດຽວເນາະ. ເຮົາເອົາກັບໄປກາງຫ້າຫຼັງໄດ້ຜົນ 100% ອີ່ຫຼີເນາະ ວິທີນັ້ນເນາະ ທີ່ກາງກັບທີ່ເຮົາສອນໄປນັ້ນເນາະ. ຝາກທຸກຄົນໄປເຮັດເບິ່ງດ້ວຍ ຄັກໆ ພີ່ນ້ອງ. ໄປຫາໂຕບັກໃຫຍ່ໜຶ່ງພີ່ນ້ອງ.